ດີທຸກໆທ່ານເນາະ, ຂ້າພະເຈົ້າໂຈນັດ. ມື້ນີ້ຂ້າພະເຈົ້າຈະມາສອນວິທີການໂອນເງິນອອກຈາກລະບົບບີພີຂອງພວກເຮົາເນາະ. ວິທີໂອນເງິນນີ້ ດຽວຂ້າພະເຈົ້າຈະເຮັດໃຫ້ເບິ່ງເລີຍເນາະ. ກ່ອນອື່ນໝົດເຂົ້າໄປທີ່ລະບົບບີພີຂອງພວກເຮົາ ຫຼືວ່າແອັບບີພີເນາະ. ໂອເຄ ເຂົ້າໄປເລີຍປຶບ. ໂອເຄ ເຮົາຈະມາຮອດໜ້າຫຼັກຂອງລະບົບບີພີດອນລາຂອງພວກເຮົາເນາະ. ກ່ອນອື່ນໝົດໃຫ້ທຸກໆທ່ານເບິ່ງຍອດເງິນເນາະ ໃນບີພອຍ ໃນຊ່ອງບີພອຍ ກໍຄື 250,000 ກີບ. ດຽວຂ້າພະເຈົ້າຈະໄປຖອນເລີຍ. ກົດໄປທີ່ບໍລິການເນາະ ບໍລິການປຶບ ໃຫ້ທຸກທ່ານກົດເຂົ້າໄປທີ່ບໍລິການ ແລະ ໃຫ້ທຸກໆທ່ານກົດໄປທີ່ລາຍໄດ້. ໂອເຄ ເລື່ອນລົງມາລຸ່ມສຸດກໍຄືເບີກລາຍໄດ້ເນາະ ກົດເຂົ້າໄປເລີຍ. ໂອເຄ ເມື່ອທຸກໆທ່ານເຂົ້າມາເຫັນໜ້ານີ້ແລ້ວ ໃຫ້ຄລິກໃສ່ບ່ອນຈຳນວນເງິນເນາະ. ດຽວຂ້າພະເຈົ້າຈະເບີກຢູ່ທີ່ 200,000 ກີບເນາະ ເບີກບັນຊີທະນາຄານເລີຍ. ໂອເຄ ຄຳອະທິບາຍ ຖອນລາຍໄດ້ ເຮົາໃສ່ກໍໄດ້ເນາະ ຫຼືວ່າບໍ່ຢາກໃສ່ກໍໄດ້ ຄັນດີແທ້ແມ່ນຕ້ອງໄດ້ໃສ່ເນາະ. ໂອເຄ ນີ້ກໍຈະປະມານນີ້ເນາະ. ແຕ່ຂ້າພະເຈົ້າກົດໄປທີ່ເບີກຈ່າຍເລີຍ ປຶບ. ທ່ານຕ້ອງການເບີກລາຍໄດ້ແທ້ຫຼືບໍ່? ຕົກລົງເລີຍເນາະ. ເບີກຈ່າຍເງິນສຳເລັດແລ້ວ ກະລຸນາລໍຖ້າພະນັກງານກຳລັງດຳເນີນການເນາະ. ຕອນນີ້ພະນັກງານກຳລັງດຳເນີນການຢູ່ ກຳລັງເບິ່ງກ່ຽວກັບບັນຊີຫຍັງຕ່າງໆ ແມ່ນຈະໃຊ້ເວລາຢູ່ບໍ່ເກີນ 24 ຊົ່ວໂມງເນາະ. ໃຊ້ເວລາຢູ່ບໍ່ເກີນ 24 ຊົ່ວໂມງ ຫຼື 1 ວັນເນາະ ເຮົາຈຶ່ງສາມາດເບີກຈ່າຍ ຫຼືວ່າຈຶ່ງສາມາດອະນຸມັດ ເພາະວ່າທາງພະນັກງານເພິ່ນໄດ້ມີການກວດສອບຢ່າງຄັກແນ່ ເພື່ອຄວາມຖືກຕ້ອງຂອງລະບົບຂອງພວກເຮົາເນາະ. ໂອເຄ ນີ້ກະ ດຽວຂ້າພະເຈົ້າຈະຢຸດວິດີໂອພຽງສ່ຳນີ້ກ່ອນເນາະ. ດຽວມື້ຕໍ່ໄປ ຫຼືວ່າເວລາຕໍ່ໄປ ເມື່ອເງິນເຂົ້າແລ້ວ ຂ້າພະເຈົ້າກໍຈະມາດຳເນີນການຕໍ່. ໂອເຄ ດຽວຂ້າພະເຈົ້າ ດຽວຢຸດວິດີໂອນີ້ກ່ອນ ພັກກ່ອນນະ ເຈີກັນໃນມື້ຕໍ່ໄປເນາະ. ໂອເຄ ມື້ນີ້ກໍຈະທີ 27 ເນາະ ທີ 27 7 ເດືອນ 4 ດຽວມື້ຕໍ່ໄປທີ 28 ປະມານ 1 ໂມງ 2 ໂມງນີ້ແຫຼະ. ໂອເຄ ດຽວຂ້າພະເຈົ້າຈະພັກວິດີໂອກ່ອນ. ໂອເຄເນາະ ເມື່ອຄລິບທີ່ແລ້ວຂ້າພະເຈົ້າໄດ້ພັກວິດີໂອປະມານ 24 ຊົ່ວໂມງເນາະ. ມື້ນີ້ຂ້າພະເຈົ້າຈະມາເບິ່ງລາຍໄດ້. ດຽວເຮົາເຂົ້າໄປທີ່ແອັບບີຊີວັນ ຫຼືວ່າບັນຊີທະນາຄານເຮົາເລີຍ ປຶບ. ໂອເຄ ເຂົ້າໄປທີ່ຂໍ້ຄວາມເນາະ. ໂອເຄ ເລື່ອນລຸ່ມສຸດ. ວ້າວ ນີ້ຄືລາຍໄດ້ຂອງເຮົາເນາະ ເຊິ່ງຂ້າພະເຈົ້າເອງໄດ້ຖອນໄປເບິ່ງບ້ານນີ້ທີ 27 ເນາະ ມື້ນີ້ຈະເປັນທີ 28. ໂອເຄ ກໍໃຊ້ເວລາຢູ່ ອະນຸມັດຢູ່ບໍ່ເກີນ 24 ຊົ່ວໂມງ ຫຼືວ່າ 1 ວັນເນາະ. ຈຳນວນເງິນ 200,000 ກີບ ຈາກບໍລິສັດເວີຈິນເນັດເວີກເນາະ ຖືວ່າສຸດຍອດຫຼາຍລະບົບຂອງພວກເຮົາ. ໂອເຄ ຄລິບນີ້ ດຽວເຂົ້າໄປທີ່ລະບົບອີກຄັ້ງ. ໂອເຄ ນີ້ເງິນເຮົາກໍຈະອອກໄປເນາະ. ຄລິບນີ້ກໍຈະຈົບພຽງສ່ຳນີ້. ຂອບໃຈທຸກໆທ່ານ.